ອັບເດດຕະຫຼາດທອງຄຳວັນທີ 30 ກັນຍາ ສິ້ນເດືອນເນາະ ໃສ່ໄປເຈັດອໍເດີເນາະ ຕື່ນມາກໍເຂົ້າອໍເດີເລີຍ 5 ໂມງ ຕະຫຼາດທອງຄຳເປີດ ອັບໄປເຈັດອໍເດີ ຕິດແດງຢູ່ເນາະ ຫາກະບວກອໍເດີໜຶ່ງເນາະ ມັນຫຍໍ້ລົງມາແລ້ວກໍຊື້ຂຶ້ນ ມັນຊື້ ມັນຫຍໍ້ລົງມາ ວ່ານີ້ມັນທຳນິວໄຮໃໝ່ 3800 ປະມານ 834 35 ນີ້ເນາະ ດຽວມັນຫຍໍ້ລົງມາກຳລັງຊື້ຂຶ້ນເນາະ ລຸ້ນນຳກັນ ຕອນນີ້ຕິດລົບຢູ່ 13 ໂດລາ ໃຊ້ທຶນປະມານ 200 ປາຍເນາະ 200 ປາຍໂດລາ ລຸຍກັນ ວັນທີ 30 ກັນຍາ ຕື່ນເຊົ້າໆ 5 ໂມງເນາະ ຕື່ນມາຫາເງິນ ແລະ ວິທີການຫາເງິນອີກຊ່ອງທາງໜຶ່ງເນາະ ຕ້ອງມີຄວາມຮູ້ເນາະ ມີຄວາມຮູ້ ສຶກສາ ມີຄວາມຮູ້ຈຶ່ງສາມາດເຂົ້າມາຊື້ຂາຍໄດ້ເນາະ ຕະຫຼາດທອງຄຳ ເພາະວ່າຊ່ວງນີ້ມັນເປັນເທຣນຂາ